ຂ້າພະເຈົ້າຊື່ ຄຳມະວົງ ພຸດທິໄຈ ເລຂາຄະນະມາດຕະຖານນາຍບ້ານເນາະ. ຖືວ່າມື້ນີ້ກໍເປັນໂອກາດດີທີ່ທາງການນຳນະຄອນ ຫຼືວ່າອົງການຈັດຕັ້ງນະຄອນປາກເຊ ເພິ່ນກໍໄດ້ມາມອບລົດໃຫ້ແກ່ບ້ານຂອງພວກຂ້າພະເຈົ້າເນາະ. ສະນັ້ນແຫຼະ ໃນເມື່ອທີ່ວ່າໄດ້ຮັບການຊ່ວຍເຫຼືອ ຫຼືວ່າໄດ້ຮັບລົດແລ້ວເນາະ ຖືວ່າໃນການຮັບຊຸດນີ້ ຖືວ່າຂ້າພະເຈົ້າຕາງໜ້າໃຫ້ຄະນະພັກອຳນາດການປົກຄອງ ກໍຖືວ່າມີຄວາມພາກພູມໃຈຫຼາຍ ຕາງໜ້າໃຫ້ພໍ່ແມ່ພີ່ນ້ອງປະຊາຊົນຊາວບ້ານຫ້ວຍຍາງຄຳຂອງເຮົາ ກໍຖືວ່າດີອົກດີໃຈ ແລະກໍສະແດງຄວາມຂອບໃຈນຳຄະນະນຳຂັ້ນນະຄອນ ແລະກໍພາກລັດຂັ້ນເທິງ ເພິ່ນມີຄວາມເອົາໃຈໃສ່ໃຫ້ແກ່ບ້ານຂອງພວກຂ້າພະເຈົ້າເນາະ. ສະນັ້ນແຫຼະ ໃນເມື່ອທີ່ວ່າໄດ້ຮັບການຊ່ວຍເຫຼືອ ຫຼືວ່າໄດ້ຮັບລົດແລ້ວເນາະ ທາງບ້ານພວກເຮົາກໍຊິແມ່ນເອົາໃຈໃສ່ຫັ້ນແຫຼະ ກ່ຽວກັບບັນຫາເລື່ອງການຂົນຍ້າຍຂີ້ເຫຍື້ອຢູ່ໃນບ້ານເຮົາ ບໍ່ໃຫ້ມັນມີອັນນັ້ນ ຂີ້ເຫຍື້ອທີ່ກົກຄ້າງຫັ້ນແຫຼະເນາະ ແມ່ນແຕ່ວ່າ ສະອາດສະງາມ ແລະກໍໃນການປົກປັກຮັກສາລົດລາງ ລົດພາຫະນະ ໃຫ້ໄດ້ຈັດຕັ້ງປະຕິບັດໃຫ້ມີຜົນປະໂຫຍດສູງສຸດຫັ້ນແຫຼະເນາະ ອັນນີ້.